ເຂົ້າໄປຫ້ອງເພິ່ນລະໂລເລເສຍໝູເດ້ ເສຍໝູເດ້ ພີ່ນ້ອງ ແກ້ໂຕແລ້ວເຈົ້າ ໃສ່ໆ ມາຢືນຮຽງກັນເບິ່ງຢູ່ ຖ່າຍຮູບນີ້ ໂທ້ ພີ່ນ້ອງເອີຍເນາະ ຖືວ່າລົດໃໝ່ເນາະ ເນື້ອຫອມອີ່ຫຼີ ພໍ່ໜຸ່ມນ້ອງສອນນີ້ ພີ່ນ້ອງເອີຍ ເນື້ອຫອມອີ່ຫຼີເນາະ ເພິ່ນເຊີນແຕ່ອັນແຂກອັນບ້ານອື່ນບໍ່ເນາະ ຜູ້ສາວບ້ານຕົວເອງບໍ່ເຊີນມາບໍ່ ເພິ່ນນ້ອຍໃຈເດ້ຫັ້ນ ເພິ່ນກຳລັງໄປນຳບໍ່ ແມ່ນບໍ່ ນຳບໍ່ ເອີ້ນມາເດີ ນ້ອງອີ່ຫຍັງເກາະ ນ້ອງ ນ້ອງພາ ນ້ອງພາ ນ້ອງພາເນາະ ງາມບໍ່ນ້ອງຫຼ້ານ້ອຍ? ເອົາ ນ້ອງໆເພິ່ນມາຮ່ວມຍິນດີນຳມື້ນີ້ ພີ່ນ້ອງເອີຍເນາະ ມາຜູກຕໍ່ຕໍ່ແຂນເອົາ ຮັບເອົາລົດໃໝ່ ໂອ້ ລົດຄັນນີ້ຊິແມ່ນໝານຜູ້ສາວແລ້ວຊັ້ນນີ້ເນາະ ຜູ້ສາວເຕັມບ້ານເລີຍມື້ນີ້ ສາວຈັນໄດ້ຂີ່ລົດ ບໍ່ ແມ່ນບໍ່? ສາວຈັນໄດ້ຂີ່ບໍ່ລົດອັນນີ້? ອໍ ນຶກວ່າສາວຈັນອັນນີ້ ໂອ້ ນີ້ຈັນເພັນ ອໍ ຈັນມະນີເນາະ ນ້ອງຈັນມະນີ ຍັງບໍ່ໄດ້ລອງບໍ່? ວາດສະໜາໃຜເນາະ ວາດສະໜາໃຜເນາະ ເວນກຳໃຜເນາະ ສະເປັກເລືອກຍາກຊະ ຄົນກໍໄດ້ ພີ່ນ້ອງເອີຍ ນ້ອງສອນເພິ່ນນີ້ ໂອ້ ບໍ່ໄດ້ງ່າຍໆເດີ ເຫັນວ່າຂີ້ຮ້າຍແບບນີ້ກໍເພິ່ນເລືອກແທ້ໆເດ້ ຢ່າງພໍດີ ເອົາ ເບິ່ງນ້ອງເພິ່ນກ່ອນ ຜັກບົວຜັກຫອມລາວກໍບໍ່ມີ ເພາະວ່າຍັງບໍ່ໄດ້ປູກເນາະ ທາງເຮືອນນ້ອງຫຼ້ານ້ອຍກໍບໍ່ໄດ້ຢ້ຽມຢາມດົນແລ້ວເນາະ ເຮືອນຄົວລາວກໍຮົກໆແດ່ໜ້ອຍໜຶ່ງ ເປັນຫ້ອງເກັບຂອງແດ່ກໍແມ່ນ ເປັນຫ້ອງຄົວກໍແມ່ນ ຢູ່ນີ້ ເອົ້າ ເນາະ ມີໝູ່ມີຄູ່ມາຫຼິ້ນນຳກໍດີໃຈນຳນ້ອງສອນເພິ່ນກໍໄດ້ເນາະ ນ້ອງຈັນກິນເຂົ້າ ໂອ້ໂທ້ ຄົດລົງເປັນໂຕເລີຍບໍ່ພໍ່? ເຮັດໄກ່ຂວັນບໍ່? ຂວັນລົດແຫຼະ ຈັກໂຕພໍ່? ສອງໂຕ ໂອ້ ໄກ່ລາດເດ້ນີ້ ໄກ່ບ້ານໄກ່ລ້ານເຮົານີ້ເນາະ ໂດຍ ໂອ້ ທັງໄຂ່ອີກບໍ່? ມີໄຂ່ອີກບໍ່ຫັ້ນ? ໄຂ່ ໂອ້ ພີ່ນ້ອງ ໄດ້ທັງໄຂ່ທັງອັນນັ້ນນຳໄດ໋ ເພິ່ນຊິເຮັດອັນໃສ່ພາເຂົ້າເນາະ ແລ້ວກະຜູກແຂນເນາະພໍ່ເນາະ ໂດຍ ໂອ້ ເພິ່ນກໍຕ້ອນຮັບຢ່າງຍິ່ງໃຫຍ່ ດີໃຈເນາະພໍ່ເນາະ ໄດ້ອັນລູກໄດ້ລົດໃໝ່ເນາະ ດີໃຈ ງາມບໍ່? ສີນີ້ງາມບໍ່? ງາມແຫຼະ ເຮົາພໍ່ກໍໄດ້ພັນງາມໆດີ ໂອ້ ຝັນດີຢູ່ບໍ່ພໍ່ມື້ຄືນ? ດີແລ້ວ ດີແລ້ວ ຝັນວ່າແນວໃດມື້ຄືນນີ້? ຝັນນະ ເມຍເກົ່າກັບຄືນມາ ໂອ້ ຮະ? ເມຍເກົ່າກັບຄືນມາ ເມຍອັນຜູ້ເພິ່ນເສຍນະ ກັບຄືນມາ ກັບຄືນມາ ໂອ້ ຖາມລູກໄປເດ້ ຖາມລູກວ່າ ໂອ້ຍ ໄປພໍ່ມັນເລີຍເອີຍ ລູກໄປໃສ? ຕອບວ່າ ລູກໄປນັ້ນ ໄປຈອບໜອງປາ ໂອ້ຍ ກໍເລີຍຕື່ນນອນ ໃຊ່ໜອງປາເຮົາບໍ່ມີ ຄິດ ດີແລ້ວ. ຫຍັງເນາະບາດນີ້ພີ່ນ້ອງເອີຍ ລົດລາງມາແຕ່ໃສອັນນີ້ ປາໂທ້ ເຕັມອື້ຄືຢູ່ເດີ່ນເຮືອນນ້ອງສອນເພິ່ນມື້ນີ້ເນາະ. ມີແຂກອັນຮັບເຊີນມາບໍ່ນີ້ເນາະ? ເອົາ ພີ່ນ້ອງເອີຍ ຕັດພາບບັນຍາກາດຕອນສວຍໆມື້ນີ້ເນາະ ພາພີ່ພານ້ອງມາເບິ່ງນ້ອງສອນເພິ່ນ ເພິ່ນນັດໝາຍຄູ່ຄົນມາຕ້ອນຮັບ ໂດຍ ລົດລາງວ່າຊັ້ນມື້ນີ້ ຫຍັງອັນ ຄືລົດຫຼາຍຄັນແທ້ນີ້ ໂອ້ ເປັນມ່ວນບໍ່? ເນື້ອ ຄົນເຕັມບ້ານເຕັມເມືອງເລີຍບາດ ເນື້ອຫອມ ເຕັມຊານ ເນື້ອຫອມອີ່ຫຼີ ສະບາຍດີ ສະບາຍດີ ເນື້ອຫອມຈິງໆ ຜູ້ໜຸ່ມຄົນນີ້ ບໍ່ເພິ່ງກໍມາແຕ່ເຊົ້າແລ້ວເນາະ ບໍ່ເພິ່ງເນາະ ໂອ້ ໃສຍັງມີອີກບໍ່ທາງໃນຫະ? ຍັງມີສອງຄົນ ນ້ອງນ້ຳເນາະ ນ້ອງຈັນເພັນ ມາສະແດງຄວາມຍິນດີນຳນ້ອງສອນນີ້ ສະບາຍດີເດີພີ່ນ້ອງເດີ ສະບາຍ ສະບາຍດີ ສະບາຍດີເນາະ ລົດຄັນໃດນີ້? ນີ້ລົດຄັນເກົ່າລາວຜູ້ໃດ? ຊິຜູກແຂນເບິດສອງເລີຍຮະ ຢ້ານຄົນນອນຍໍໄດ້ໂຕນັ້ນເນາະ ໄດ້ໂຕໃໝ່ມາໄດ້ຊິຖິ້ມລາວບໍ່ໄດ້ເດ້ ຍໍບໍ່ໄດ້ເດ້ ຜູ້ທາງ ນີ້ກໍມີທາງອັນນ້ອງເພິ່ນຍ່າງມາເດ້ ທາງພໍ່ເຖົ້າກໍຕຽມມີດຕຽມນັ້ນຢູ່ ໄວ້ຊອຍໄວ້ຫັ້ນຢູ່ທາງນັ້ນ ບໍ່ ໂດຍ. ໂອ້ ນ້ອງນ້ຳຢູ່ດີມີແຮງ ບໍ່ເຫັນກັນດົນແລ້ວເນາະ. ໂດຍ. ໂທ້ ພີ່ນ້ອງເອີຍ ຄືແລ້ວມາກິນເຂົ້າທ່ຽງເຮືອນນ້ອງສອນເລີຍເນາະ. ໜາວເນາະ. ໜາວ. ສະແງດລຶ ສະແງດລຶ ອາບຢູ່ບໍ່ນ້ຳ? ບໍ່ ບໍ່ໄດ້ອາບ. ບໍ່ໄດ້ອາບສອງສາມມື້ແລ້ວ. ນ້ຳບໍ່ມີຊ້ຳ. ນ້ຳບໍ່ມາ. ນ້ຳບໍ່ໄຫຼເນາະ. ແມ່ນ. ເອີ ຊ່າງວ່າແທ້. ມື້ແລ້ວບໍ່ໄດ້ມາ. ເລີຍບໍ່ໄດ້ອາບນ້ຳຊ້ຳ. ຕາຍຄັກບາດ ນີ້ເນາະ ເປັນຄວາຍແລ້ວບາດນີ້ ເນາະ. ບໍ່ໄດ້ອາບນ້ຳ. ໃສອັນຢູ່ຂ້າງໃນກໍມີບໍ່ນີ້? ມີສອງຄົນ. ໃສອອກມາແດ່ແມ່ ຢູ່ອັນຊິເຂົ້າໄປ ສາວເຮງ ຢູ່ເຮືອນຫໍລາວບໍ່ໄດ້ເດ້ຫັ້ນ. ຄະລຳແມ່ ຄະລຳເດ້ ອອກມາແມ່. ເອົ້າ ເອົາ ນ້ອງອານ້ອຍ. ອໍ ນ້ອງເພັງ ສະບາຍດີ. ຄະລຳເດີ ເຈົ້າໄປຢູ່ຫ້ອງບ່າວຄັບ. ເຂົ້າໄປຫ້ອງເພິ່ນລະໂລເລເສຍໝູເດ້. ເສຍໝູເດ້. ພີ່ນ້ອງ ແກ່ໂຕແລ້ວເຈົ້າ. ໃສໆ ມາຢືນຮຽງກັນເບິ່ງຢູ່ ຖ່າຍຮູບນີ້. ໂທ້ ພີ່ນ້ອງເນາະ ໂອ້ ລົດໃໝ່ເນາະ. ເນື້ອຫອມອີ່ຫຼີ ພໍ່ໜຸ່ມນ້ອງສອນນີ້ ພີ່ນ້ອງເອີຍ ເນື້ອຫອມອີ່ຫຼີເນາະ. ເພິ່ນເຊີນແຕ່ອັນແຂກອັນບ້ານອື່ນບໍ່ເນາະ ຜູ້ສາວບ້ານຕົວເອງບໍ່ເຊີນມາບໍ່ ເພິ່ນນ້ອຍໃຈເດ້ຫັ້ນ. ເພິ່ນກຳລັງໄປນຳບໍ່? ແມ່ນບໍ່? ນຳບໍ່? ເອີ້ນມາເດີ ນ້ອງອີ່ຫຍັງເກາະ ນ້ອງ ນ້ອງພາ ນ້ອງພາ ນ້ອງພາເນາະ. ງາມບໍ່ນ້ອງຫຼ້ານ້ອຍ? ງາມ. ເອົາ ນ້ອງໆ ເພິ່ນມາຮ່ວມຍິນດີນຳມື້ນີ້ ພີ່ນ້ອງເອີຍເນາະ. ມາຜູກຕໍ່ຕໍ່ແຂນເອົາ ຮັບເອົາລົດໃໝ່. ໂອ້ ລົດຄັນນີ້ຊິແມ່ນມານຜູ້ສາວແລ້ວຊະນີ້ເນາະ. ຜູ້ສາວເຕັມບ້ານເລີຍມື້ນີ້. ສາວຈັນໄດ້ຂີ່ລົດ ບໍ່? ແມ່ນບໍ່? ສາວຈັນໄດ້ຂີ່ບໍ່ລົດອັນນີ້? ອໍ ນຶກວ່າສາວຈັນອັນນີ້. ໂອ້ ນີ້ຈັນເພັນ. ອໍ ຈັນມະນີເນາະ ນ້ອງຈັນມະນີ. ໂອ້ ຈັນມາແລ້ວ ມາ ຈັນມາ. ເອົາ ອັນລົດຄັນນີ້ກໍແມ່ນບໍ່? ບໍ່ແມ່ນໄດ໋ ນີ້ພໍ່ຖິ້ມແລ້ວນີ້. ພຸ້ນ ໃສ່ສຸກໄປພຸ້ນ. ພຸ້ນ ໄປໃກ້ຕົວນີ້. ເຫັນວ່າມັນເກົ່າ ມັນງຳກັນເດີນີ້ ມັນງຳກັນໂພດເລີຍເນາະ. ເນາະ ເນື້ອຫອມ ເນື້ອຫອມ ພີ່ນ້ອງເອີຍ ຜູ້ໜຸ່ມຄົນນີ້. ໃສມາຢືນຮຽງກັນເບິ່ງຢູ່ຫາ. ນ້ອງໃໝ່ແລ້ວບໍ່? ໄປໃສຈ້ະ ມື້ກີ້ນີ້ບໍ່ໄດ້ເອີ້ນຜູ້ສາວໃນບ້ານມາບໍ່? ບໍ່ໄດ້ເອີ້ນຜູ້ສາວໃນບ້ານມາບໍ່ມື້ນີ້? ຫົດເດີທາງນັ້ນ ພີ່ນ້ອງເອີຍ ຫົດເຂົ້າ ຫົດເຂົ້າ ນ້ອງສອນຢ້ານລະ. ແຊວຢູ່ບັດນີ້ເນາະ. ເວົ້ານຳກັນດີກວ່ານີ້ເນາະ ເວົ້ານຳກັນສາມຄົນ ແຕ່ໝູ່ຢູ່ທີ່ຮ້ານເວົ້ານຳກັນບໍ່ເນາະ. ເອົາ ໄດ້ຍິນນຳແດ່ ເວົ້າກັນຫຍັງນີ້? ປ້າລຸງເພິ່ນຟັງອອກເດີ. FC ຢູ່ຈັງຫວັດສຸລິນເພິ່ນຟັງອອກເດີ. ສາວຈັນຈະໄດ້ຂີ່ລົດນີ້. ໃຜຊິມັກຂ້ອຍ ໂອ້ຍ ລາວຢອກຊື່. ເວົ້າງ່າຍໆ ໃຜໄດ້ ລາວຢອກ ເປັນວາດສະໜາ. ຍັງບໍ່ ຍັງບໍ່ ຄັນແລກຂອງສອນ ຍັງບໍ່ໄດ້ລອງບໍ່? ວາດສະໜາໃຜເນາະ? ວາດສະໜາໃຜເນາະ? ເວນກຳໃຜເນາະ? ຕາຍ ສອນຕາຍແລ້ວ. ສະເປັກເລືອກຍາກຊະ ຄົນກໍໄດ້ ພີ່ນ້ອງເອີຍ. ນ້ອງສອນເພິ່ນນີ້ ໂອ້ ບໍ່ໄດ້ງ່າຍໆເດີ. ເຫັນວ່າຂີ້ຮ້າຍແບບນີ້ກໍເພິ່ນເລືອກແທ້ໆເດ້. ຕາຍຂ້ອຍ ຕາຍຂ້ອຍນະນີ້. ຂ້ອຍບໍ່ໄດ້ເລືອກໃຜ ຂ້ອຍບໍ່ໄດ້ເລືອກ ເອົາໝົດ ບໍ່ເລືອກຂ້ອຍ. ເລືອກເອົາໝົດ. ໂອ້ຍ ໃຜມີຫຍັງແດ່ຕ້ອນຮັບແຂກຄົນມື້ນີ້ນ້ອງ? ຈັກຊິຕ້ອນຮັບຫຍັງ ມີແຕ່ສະຣວຍເກ ສະຣວຍ ສະຣວຍເກ ສະຣວຍບາລຳເກ ສະຣວຍ ສະຣວຍ. ສະຣວຍໄກ່ເນາະ ສະຣວຍບໍ່? ສະຣວຍບາລຳ ເພັນເພິ່ນ ພີ່ນ້ອງ ຍິ້ມສະຫວ່າງໄສໄຫວໃຫ້ກວ່າເດືອນຈັນເພັນເນາະ. ຍິ້ມເປີ້ຍເປີ້ຍ. ຜົມດຳໆ ຊ່າງມາທຳໃຫ້ມັນດອນ. ບໍ່ມີເງິນຊິໃຫ້. ບໍ່ຂາວນີ້ໄດ້ ລາວໄປອາບນ້ຳຫ້ວຍພຸ້ນເນາະ ນ້ຳບໍ່ມາ. ລາວບໍ່ໄດ້ອາບນ້ຳສາມມື້ ແຕ່ມັນໝອກ ຂາວ ລະໂມກໄປ. ຄົນບໍ່ອາບນ້ຳນີ້ຂາວເນາະ. ເຈົ້າບໍ່ຕ້ອງອາບ. ຂາວໜ້ອຍເນາະ ບາດນີ້ແຍກ ບາດນີ້ໄດ້ລົດຊິງາມ ມາໄດ້ຄົນຊິງາມ. ໂອ້ຍ ຊູບໍ່ກອດບໍ່ລົດອີຫ່າງຂ້ອຍນີ້. ໂອ້ຍ ກອດເອງແຫຼະ ເສຍໃຈແລ້ວລົດຂ້ອຍນີ້. ເສຍໃຈ. ເອົາ ຄ່ຳຢູ່ໄດ້ລະ. ໂອ້ຍ ລົດ ເບິດ ຄູ່ໃຈ ເບິດແລ້ວບໍ່ນ້ອງສອນ? ເບິດແລ້ວບໍ່ ເຊີນພີ່ນ້ອງມານີ້? ບໍ່. ຍັງບໍ່ໄດ້ເຊີນໃຜບໍ່? ບໍ່ ບໍ່ໄດ້. ເອົ້າ ນ້ອງເຈືອງ ນ້ອງຈາງກໍໄປບອກເພິ່ນແລ້ວວ່າໝູ່ ບໍ່ໄດ້ບອກເລີຍ. ໄປບອກເລີຍແມ່ ນ້ອງເຈືອງ. ບອກໄປ. ທຳມະດາ ໄປຊອດ ບອກລາວມາເດ້ ນ້ອງເຈືອງກັນ ໄປ ໄປຊອດນ້ອງເຈືອງມາເດີ. ໄປ ເອົາ ຄືເອີ້ນໝູ່ຂຶ້ນທ້າຍ ເອີ້ນໝູ່ເອີ້ນຄູ່ມາ ໂດຍ ສັກໜ້ອຍຊິວ່າ ໂອ້ຍ ຍາມກິນບັດບໍ່ເອີ້ນກັນວ່າອີກແລ້ວເນາະ ລົດໃໝ່ນີ້ຊ້ອນໂລດນະ ໃຫ້ເພິ່ນນັ່ງນຳແດ່ຈັກບາດ ເອົາລົດໃໝ່ຊ້ອນໂລດ ອ້າວ ຊິຕັດພາບມາ ສະບາຍດີພໍ່ ໂດຍ ສະບາຍດີ ເນາະ ເຮັດຫຍັງຢູ່ອັນນີ້ ກຳລັງຕົ້ມໄກ່ ຕົ້ມໄກ່ ປ້າ ໄປເບິ່ງຢູ່ຫັ້ນ ຄືໝໍ້ທົດຖ້ວງພວງແທ້ ປາດໂທ້ ຄົດລົງເປັນໂຕເລີຍບໍ່ພໍ່? ເຮັດໄກ່ຂວັນບໍ່? ຂວັນລົດແລ້ວ ຈັກໂຕພໍ່? ສອງໂຕ ໂອ້ ໄກ່ລາດເດ້ນີ້ ໄກ່ບ້ານໄກ່ລ້ານເຮົານີ້ເນາະ ໂດຍ ໂອ້ ທັງໄຂ່ອີກບໍ່? ມີໄຂ່ອີກບໍ່ຫັ້ນ? ໄຂ່ ໂອ້ ພີ່ນ້ອງ ໄດ້ທັງໄຂ່ທັງອັນນັ້ນນຳໄດ໋ ເພິ່ນຊິເຮັດອັນໃສ່ພາເຂົ້າເນາະ ແລ້ວກະຜູກແຂນເນາະພໍ່ເນາະ ໂດຍ ໂອ້ ເພິ່ນກໍຕ້ອນຮັບຢ່າງຍິ່ງໃຫຍ່ ດີໃຈເນາະພໍ່ເນາະ ໄດ້ອັນລູກໄດ້ລົດໃໝ່ເນາະ ດີໃຈ ງາມບໍ່? ສີນີ້ງາມບໍ່? ງາມແລ້ວ ເຮົາພໍ່ກໍໄດ້ພັນງາມໆດີ ໂອ້ ຝັນດີຢູ່ບໍ່ພໍ່ມື້ຄືນ? ດີແລ້ວ ດີແລ້ວ ຝັນວ່າແນວໃດມື້ຄືນນີ້? ຝັນເລີຍ ເມຍເກົ່າກັບຄືນມາ ໂອ້ ຮະ? ເມຍເກົ່າກັບຄືນມາ ເມຍອັນຜູ້ເພິ່ນເສຍນະ ກັບຄືນມາ ກັບຄືນມາ ໂອ້ ບັດຖາມລູກໄປເດ້ ຖາມລູກວ່າ ໂອ້ຍ ໄປພໍ່ມັນເລີຍເອີຍ ລູກໄປໃສ? ຕອບວ່າ ລູກໄປນັ້ນ ໄປຈອບໜອງປາ ໂອ້ຍ ເລີຍຕື່ນນອນ ບໍ່ໃຊ່ໜອງປາເຮົາບໍ່ມີ ຄິດ ດີແລ້ວ ແລ້ວພັນວ່າເມຍນັ້ນມາຖາມວ່າລູກໄປໃສເນາະ ລູກໄປໃສ ເພິ່ນຖາມຫາລູກຄົນໃດ? ລູກຜູ້ຖືກຄຸກຫັ້ນບໍ່? ບໍ່ ເຂົາຖາມລູກຢູ່ເຮືອນ ນ້ອງໝໍສອນນີ້ ກໍດີໃຈ ໂອ້ ຊິແມ່ນລາວມາດີໃຈນຳລູກໄດ້ລົດໃໝ່ເນາະພໍ່ເນາະ ແມ່ນ ເຮົາຄິດວ່າ ລົດນີ້ມາຢູ່ກັບເຮົາແລ້ວ ກິນ ໂອ້ ຊິແມ່ນແມ່ມາດີໃຈນຳລູກ ມາສະແດງຄວາມດີໃຈນຳລູກໄດ້ລົດໃໝ່ເນາະ ໂອ້ ທາງຕົວພໍ່ເພິ່ນຝັນເຫັນເມຍ ເມຍກັບມາວ່າຊັ້ນພີ່ນ້ອງເອີຍ ຄືນແລ້ວ ໂອ້ ເຮົາກໍດີໃຈແຫຼະ ໂອ້ ແລ້ວກໍເຮົາຕອບມັນນັ້ນໄປ ໃຫ້ລູກໄປໃສ່ພໍ່ມັນເລີຍ ລູກໄປນັ້ນ ໄປຈອບໜອງປາ ເອົ້າ ມີໜອງປາ ໄປຈອບໜອງປາອີກແລ້ວ ໜອງປາມາແຕ່ໃສເດ້ ໂອ້ຍ ເຮົາກໍດີໃຈຕື່ນ ອັນນີ້ຄວາມຝັນພີ່ນ້ອງເອີຍ ຄວາມຝັນຂອງພໍ່ເພິ່ນເນາະ ເພິ່ນສອນຄວາມຝັນໃຫ້ຟັງ ດີໃຈແລ້ວ ເອົາເນາະ ຕົ້ມແຕ່ເຫິງແລ້ວບໍ່ພໍ່? ຊິສຸກແລ້ວບໍ່? ອີນີ້ຍັງໄດ້ລູກ ໃຫ້ມັນສຸກເຈືອກ່ອນເນາະ ໃຫ້ແຂກໃຫ້ໝູ່ມາຄົບກ່ອນ ບ່າວຊຽງເພິ່ນກໍຍັງບໍ່ທັນໄດ້ມາ ພໍດີແລ້ວເນາະ ມາຄົບກັນກ່ອນ ຫຼາຍຄູ່ຫຼາຍຄົນ ເອົາ ພີ່ນ້ອງເອີຍ ມື້ນີ້ທາງບ່າວຈັນກໍຊື້ອັນ ໃນຜົງໃນຜັກມາຢູ່ເນາະ ຊິໃຫ້ເພິ່ນປູກ ໃຫ້ນ້ອງສອນເພິ່ນປູກ ໃນໝາກຖົ່ວໝາກແຕງມາຄົບເລີຍເນາະ ກະຜັກບົງຜັກບົວ ຄວັນໄຟ ຄວັນໄຟເນາະ ຄິດວ່າລາວໄຫ້ກີ້ນີ້ ສຳພາດລາວ ຄິດວ່າລາວໄຫ້ ບໍ່ ລາວໄຫ້ຫັ້ນແຫຼະ ບໍ່ແມ່ນ ບໍ່ແມ່ນ ຄວັນໄຟ ໂອ້ຍ ຈະບ່ອນຕາ ໄດ້ສະໄຕລ໌ຄືນ້ອງສອນແຫຼະເນາະ ໄຫ້ກັບ ໄຫ້ແບບບໍ່ຍອມນະ ລາວຝັນເມື່ອຄືນນີ້ ລາວຝັນດີ ລາວວ່າຝັນເຫັນເມຍທີ່ເສຍໄປນະກັບມາ ໂອ້ ກັບມາຖາມຫາລູກສອນ ລູກໄປໃສເຮີ້ຍ ວ່າ ລາວກໍ ທາງພໍ່ນີ້ໄດ້ຕອບໄປວ່າ ລູກໄປຫານ້ອງປາແລ້ວວ່າ ເອົ້າ ນ້ອງປາມາແຕ່ໃສລາວວ່າ ຊ້ອນເມືອຂຶ້ນມາ ແຕ່ລາວ ບໍ່ມີນ້ອງປາ ແລ້ວ ຕິດໃຈຕິດກັບເລື່ອງທີ່ຜ່ານມາຫັ້ນເນາະ ຢ້ານວ່າລູກໄປໄດ້ນ້ອງປາອີ່ຫຍັງປະມານນີ້ນະ ບໍ່ຢາກໃຫ້ເອົາປະມານນີ້ ແລ້ວຊິແມ່ນແມ່ມາສະແດງຄວາມດີໃຈນຳນ້ອງເພິ່ນ ໂດຍ ໄດ້ລົດໃໝ່ເນາະ ເປັນຄວາມຝັນທີ່ດີເດ້ນີ້ພີ່ນ້ອງເອີຍ ເມຍມາກັບມາວ່າຊັ້ນເນາະ ເຮັດຢູ່ເຮັດກິນໃຫ້ອັນນີ້ຢູ່ ຕົ້ມໄກ່ ພີ່ເນາະ ໝາກພິກໝາກພາຍລາວ ເອົາ ດຽວໆ ໝູ່ຄູ່ມາຄົບກັນກ່ອນ ຊິ ທາງບ່າວທອງໄມເພິ່ນມາຂາຍກ້ວຍບໍ່ ນ້ອງທອງໄມ? ຂຶ້ນກ້ວຍ ໂອ້ ຂຶ້ນກ້ວຍ ມາຍິນດີນຳນ້ອງສອນເດີ ມາກິນມ່ວນ ໂດຍໆ ຜູກແຂນລົດໃໝ່ລາວ ເພິ່ນຂຶ້ນກ້ວຍຢູ່ໜ້າບ້ານນ້ອງສອນເລີຍພີ່ນ້ອງເອີຍ ອັນນີ້ອັນໃບຕອງມັນບໍ່? ອໍ ສັກໜ້ອຍເພິ່ນມາບໍ່? ໂດຍ ລົດຈີນບໍ່? ລົດອັນຄົນຫວຽດບໍ່? ລາວ ຂຶ້ນເດີ ເພິ່ນໄລ່ໃຫ້ແບບໃດນ້ອງ? ໄລ່ເປັນຄັນ ຄັນ ເຕັມຄັນນະ ຄັນເທົ່າໃດບາດນີ້? ເອົາຜູ້ຈີບ 150,000 ຜູ້ເພິ່ນ 100,000. ໂອ້ ໄລ່ແບບຊັ້ນເນາະ. ເອົາ ດີກວ່າບໍ່ມີວຽກເຮັດເນາະນ້ອງເນາະ. ເອົາ ສູ້ໆ ສູ້ໆ ດຽວສັກໜ້ອຍເພິ່ນມາ. ທາງບ່າວໄຄຫຼ້າເພິ່ນຊິພາເດີນທາງເມືອມື້ນີ້ ເພິ່ນຂໍຜູກກ່ອນ. ໂອ້ຍ ຕັ້ງແຕ່ນັ້ນກໍໄດ້ ມາຄ້ຳມາຄູນເດີເນາະ. ຈັກຊິວ່າແນວໃດພີ່ນ້ອງເນາະ ມາຄ້ຳມາຄູນນີ້ແຫຼະ ຄ້ຳໜ້າຄູນຫຼັງເນາະ ຄ້ຳໜ້າຄູນຫຼັງ ເດີນທາງໄປໃສມາໃສກໍໃຫ້ຮອດຈອດເຖິງ. ເອົາ ບັດເລີຍລະບາດນີ້ ໃບ 20 ເນາະ. 20 ມາ 20 ມາເນາະ 20 ຢ່າງດຽວເລີຍ. 20 20 ເງິນ 20 ຄຳມາ ຄ່ອຍຂີ່ຄ່ອຍໄປຄ່ອຍມາ. ມັນຢູ່ຂຶ້ນຢູ່ຄົນຂີ່ລົດກໍໄດ້ເນາະ ຂີ່ຟັງຄຳວ່າລົດແມ. ພາກັນນັ່ງຖ້າເດີນ້ອງເດີ ດຽວລໍເຂົ້າບ່າວຊຽງບ່າວບຸນກ່ອນ. ບ່າວຊຽງບ່າວບຸນເພິ່ນກະ ຈັກວ່າບ່າວບຸນເພິ່ນກະຊິມີແນວມາເຊີໄພຣນ້ອງສອນອີກບໍ່ຈັກມື້ນີ້ເນາະ. ແຟນຢູ່ມີແລ້ວ ຕ້ອງເອົາຕູ້ເຢັນບາດນີ້ເນາະ. ຊິແກ້ຕູ້ເຢັນ. ເອົ້າ ໄປນັ່ງໄປຊັ້ນບໍ່ ເຊີຍ ນັ່ງພຸ້ນໆ ຕຽງຢູ່ທາງນັ້ນເນາະ. ນັ່ງຖ້າ ນັ່ງຖ້າ ນັ່ງຕຽງຂ້າງໜ້າພຸ້ນເດີ. ເມືອບ້ານຫາຢ້ຽມຢາມແມ່ເລີຍເພິ່ນ. ເນາະ ໂອເຄ. ນ້ຳບໍ່ມາບໍ່ພໍ່? ໄຟດັບເນາະ ນ້ຳເບິດອ່າງຕະເບິ່ງ ແຕ່ວ່າໄຟບໍ່ໄດ້ດັບ. ໄຟນີ້ຍັງອັນນັ້ນຢູ່ວ່າຊັ້ນພີ່ນ້ອງເອີຍ. ອ້າຍ ປະຕູເພິ່ນອັນນັ້ນນະບໍ່ ອັນນະພໍ່ ອັນພີ່ນ້ອງເພິ່ນ ອັນລູກຫຼານລາວມາຢ້ຽມແລ້ວບໍ່? ໂອ້ ນີ້ບໍ່ລົດເພິ່ນ? ໂອ້ ຫຼານລາວມາຢ້ຽມແລ້ວພີ່ນ້ອງ. ເພິ່ນເວົ້າງ່າຍໆ ຖ່າຍຢູ່ຫັ້ນເນາະ ຖ່າຍຢູ່ໝ່ອງເລີຍ ນອນຢູ່ຫັ້ນ ຖ່າຍຢູ່ຫັ້ນ ກິນຢູ່ຫັ້ນ. ຖ່າຍຢູ່ເຕົາໄຟມັນທົບ. ກໍເພິ່ນມີ ອັນເພິ່ນຈູໄຟຢູ່ເທິງພຸ້ນບໍ່ພໍ່? ເດ້ເນາະ ອັນລູກຫຼານເພິ່ນມາເບິ່ງແດ່ເດີພີ່ນ້ອງເອີຍເນາະ ເພິ່ນມາຢ້ຽມແລ້ວ. ຫຼານລາວເອົາເຂົ້າໃຫ້ເພິ່ນມື້ນັ້ນໜຶ່ງກະສອບກັບໄຂ່ກັບໝີ່ເນາະ. ເງິນພໍ່ອິນທິສອນເພິ່ນມອບໃຫ້ບ່າວຈັນມາໃຫ້ ກະຊ່ອຍເພິ່ນເນາະ. ມາແລ້ວພີ່ນ້ອງເອີຍເນາະ ຍາດຕິພີ່ນ້ອງເພິ່ນມາແລ້ວ. ລູກຫຼານກໍຢູ່ບ້ານໄກພີ່ນ້ອງເອີຍເນາະ ຊິໄດ້ມາຢ້ຽມມາຢາມແຕ່ລະເທື່ອກໍຍາກວ່າຊັ້ນຊະ. ຢູ່ແຕ່ຜູ້ເຖົ້າສອງຄົນ ກິນຢູ່ຫັ້ນ ຖ່າຍຢູ່ຫັ້ນວ່າຊັ້ນພີ່ນ້ອງເອີຍເນາະ. ເອົາ ລຳລໍພີ່ນ້ອງເອີຍເນາະ ໝູ່ຄູ່ມາຄົບກັນພຸ້ນແຫຼະ ຈັ່ງວ່າກັນບາດນີ້ເນາະ. ສະອາດສະອ້າງດີເນາະ ເຮືອນຊານບ້ານຊ່ອງ ກະຖືວ່າເປັນຄວາມຝັນທີ່ແປກຢູ່ເດີ. ທາງພໍ່ນ້ອງສອນເພິ່ນຝັນເມື່ອຄືນວ່າຊັ້ນພີ່ນ້ອງເອີຍເນາະ ຝັນວ່າເມຍກັບມາພີ່ນ້ອງເອີຍເນາະ ມາຖາມຫາລູກສອນ ລູກສອນໄປຫາດິນຫາແອວພິເສດຜູ້ສາວນີ້ແຫຼະເນາະ. ກໍເລີຍຖາມຫາລູກລາວວ່າຊັ້ນ ກໍເລີຍອັນນັ້ນພີ່ນ້ອງເອີຍເນາະ ມາຮ່ວມຍິນດີກັບລູກ. ເພາະວ່າໄກກັນຢູ່ໃດເນາະ ຈາກບ້ານນ້ອງສອນຫາບ້ານນ້ອງບົວ. ບອກນ້ອງເພິ່ນນະບໍ່ ນ້ອງ ອັນ ນ້ອງສອນ ນ້ອງຈັນ. ມາເດີ ມາຜູກແຂນ ບໍ່ມີລົດມາລະ ບໍ່ມີລົດມາ. ແລ້ວກັນບາດ. ເອົ້າ ພຸ້ນ ຊິອັນເຮັດຫຍັງຊ່ອຍ ມາ ນ້ອງສອນ ເຈົ້າຂອງບ້ານ ເຈົ້າຂອງບ້ານກໍມາບອກນ້ອງເພິ່ນແລ້ວວ່າ ມາ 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 ມາຕຳແຈ່ວ ມາ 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 ມາເຮັດວຽກຊ່ອຍ ນ້ຳບໍ່ມີຊ້ຳເນາະ. ຢາກໃສ່ເອົາເດີ ໝ່ອງໄປເອົານ້ຳກໍໄກຊ້ຳພີ່ນ້ອງເອີຍ. ເອົາ ໃຫ້ນ້ອງນ້ຳເພິ່ນຕຳອາຕຽວ ຕຳໝາກເຜັດ. ຝີມືນ້ອງນ້ຳບໍ່ໄດ້ກິນດົນເດ້ພີ່ນ້ອງເອີຍເນາະ. ເອົາແຊບໆເດີ. ບໍ່ແມ່ນເປັນ ເດືອນສອງເດືອນແລ້ວບໍ່ຈັກ ບໍ່ໄດ້ເຂົ້າໄປລາວກັນເນາະ. ມີຫຼາຍແມ່ຄົວຢູ່ດອກ ພີ່ນ້ອງເອີຍເນາະ. ສີ່ແມ່ຄົວປະຈຳໝູ່ບ້ານສະກີພີນໃຫຍ່ ສະກີພີນນ້ອຍ. ເຈົ້າສວຍໆມາ ເຢັນໆ ລົມຊ້ຳ ພໍດີແຫຼະເນາະ ເວລາທ່ຽງໆ ພໍດີ. ເອົາ ເບິ່ງນ້ອງເພິ່ນກ່ອນ. ຜັກບົວຜັກຫອມລາວກໍບໍ່ມີ ເພາະວ່າຍັງບໍ່ໄດ້ປູກເນາະ. ທາງເຮືອນນ້ອງນ້ອຍກໍບໍ່ໄດ້ຢ້ຽມຢາມດົນແລ້ວເນາະ. ເຮືອນຄົວລາວກໍຮົກໆ ແດ່ໜ້ອຍໜຶ່ງ ເປັນຫ້ອງເກັບຂອງແດ່ກໍແມ່ນ ເປັນຫ້ອງຄົວກໍແມ່ນ ຢູ່ນີ້. ເອົາ ເນາະ ມີໝູ່ມີຄູ່ມາດິນນຳກໍດີໃຈນຳນ້ອງຊອນເພິ່ນກໍໄດ້ເນາະ. ນ້ອງຈານກິນເຂົ້າແລ້ວບໍ່ມື້ນີ້? ກິນແຕ່ຍັງຕອນທ່ຽງພຸ້ນເນາະ. ແຕ່ມາເບິ່ງເນາະ ສຳລັບເຮືອນນ້ອງນ້ອຍ ເຮືອນນ້ອງຕານ້ອຍ ພີ່ນ້ອງເອີຍເນາະ ວ່າເພິ່ນຊິຂຶ້ນມື້ໃດ. ຂ້ອຍຍັງບໍ່ໄດ້ເບິ່ງເລີຍ ພີ່ນ້ອງເອີຍເນາະ. ສູງງາມສ່ຳໃດ ເຫັນໃນຄລິບບ່າວລາວເນາະ ພາໄປຖ່າຍເບິ່ງ ໂອ້ ງາມສູງສ່ຳ ພີ່ນ້ອງ. ຊິກໍ່ພື້ນນຳບໍ່ ກໍ່ຕາລາງນຳບໍ່? ແອບມຸງຮຽບຮ້ອຍໝົດແລ້ວເນາະ. ເນາະ ມີແຕ່ລູກໃພ້ມາຫຼາຍຊ້ຳມື້ນີ້ພໍ່ເນາະ ອ້ອມໜ້າອ້ອມຫຼັງ ເລືອກເອົາເດີ ເລືອກເອົາເລີຍຕິ ເວົ້າຫຍອກເດີເນາະ. ດິນມ່ວນເນາະ ຮັກແພງກັນໄວ້ ມີຄົນຮັກດີກວ່າມີຄົນຊັງເນາະພໍ່ເນາະ. ບໍ່ໄດ້ມີຜູ້ຍິງແບບຊີ້ມາແອ່ວເຮືອນນີ້ແຕ່ດົນແລ້ວເນາະພໍ່ເນາະ. ຕັ້ງແຕ່ແມ່ເສຍໄປກໍບໍ່ມີຜູ້ໃດເລີຍພີ່ນ້ອງເອີຍ ຄືພໍ່ກໍບໍ່ໄດ້ເອົາໃຜເລີຍເນາະ. ບໍ່ຢາກໄດ້ບໍ່ພໍ່? ບໍ່ຄິດເນາະ. ເຖົ້າແລ້ວເນາະ ຢູ່ແບບນຳລູກນຳຫຼານກໍພໍແຫຼະ. ເອົາລູກເອົາເມຍໄປນີ້ໜັກວຽກອີກເດ້. ເພິ່ນໃຫ້ເຮັດວຽກອີກເດ້ ບໍ່ໄດ້ນັ່ງຢູ່ຊື່ໆແບບຊີ້ເດ້ເນາະ. ໄປຮົ້ວໄປສວນພຸ້ນແຫຼະເຈົ້າ. ນີ້ແຫຼະຢູ່ກັບນ້ອງສອນ ດຽວນ້ອງສອນກໍໄດ້ເມຍແລ້ວກໍໄດ້ເມຍມາລ້ຽງອີກ. ມາຢູ່ນຳເຈົ້ານີ້ແຫຼະເນາະ ປູກຜັກປູກໝີ່ ຄ້າຂາຍຢູ່ນຳໜ້າເຮືອນນີ້ເນາະ. ຢາກໄປຊວນໄປ ໄປກັບລູກກັບຫຼານເນາະ ໄປລະ. ການເຮັດປູກເຮັດໄຮ່ເຖົ້າໄປນີ້ແລ້ວ. ໃຊ້ອັນໂຕນັ້ນໄດ້ແລ້ວບໍ່? ສຸກແລ້ວບໍ່? ເບິ່ງຢູ່ຫາພໍ່ ໄກ່ເພິ່ນ ໂທ້ ໄກ່ມັນຊິເປື່ອຍແລ້ວນີ້. ໄກ່ລ້ານຈົນເປື່ອຍເດ້ນີ້ເນາະ. ເບິດໂຕເລີຍ ເພິ່ນຕົ້ມພີ່ນ້ອງເອີຍ. ອັນນີ້ເຮັດພາຂວັນກ່ອນ ຍໍແລ້ວກໍຈະຜູກແຂນເນາະ ຕ້ອນຮັບລົດໃໝ່ ມາຄ້ຳມາຄູນວ່າຊັ້ນຊະ. ມັນຈະເປັນໄຂ່ແຫຼະ. ໄກ່ແມ່ບໍ່? ໂອ້ຍ ພີ່ນ້ອງເອີຍເນາະ ເອົາ ດີອົກດີໃຈນຳນ້ອງເພິ່ນ. ໄປສະເພາະຕຽມຂອງຢູ່ຂອງກິນຊະເນາະ ດຽວລູກຊິມາໃໝ່ອີກ. ສະບາຍດີເດີພໍ່ເດີ. ເອົາ ພີ່ນ້ອງເອີຍ ໜາວເນາະ ອ້າຍ ມື້ນີ້ ເອົາ ແຂກຄົນເພິ່ນກຳລັງຊິມາພີ່ນ້ອງເອີຍເນາະ ເຕັມບ້ານເຕັມນັ້ນຢູ່. ໄປຊະພີ່ນ້ອງ ທາງເຮົາກໍຊິຂໍໂຕລ່ຳລາກ່ອນຄລິບນີ້ ເຈີກັນໃໝ່. ເຮັດແມ່ຄົວ ເອົາແຊບໆເດີ. ເອົາ ລົງມືເອງເລີຍເນາະ.